ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກເນາະ. ແມ່ນ. ກ່ອນອື່ນກໍຂໍອະນຸຍາດຖາມຂໍ້ມູນຂອງເຈົ້າກ່ອນ ຊື່ແນວໃດ? ຊື່ຫຼິ້ນຊື່ແຫຼ້. ສາວແຫຼ້. ໂດຍ. ຂອບໃຈ. ອາຍຸໄດ້ຈັກປີປັດຈຸບັນ? 26 ປີ. ໂອ້ ໂດຍໆ ຄືຜ່ານມານີ້ເຄີຍແຕ່ງງານບໍ່ ຫຼືວ່າແນວໃດ? ເຄີຍແຕ່ງງານ. ມີແບບ ມີລູກມີຫຍັງບໍ່? ມີລູກ ມີລູກໜຶ່ງຄົນ. ຢ່າຮ້າງບໍ່ ຫຼືວ່າຍັງຕາຍຈາກກັນ? ຢ່າຮ້າງ. ຄືເຈົ້ານີ້ໂສດມານີ້ໄດ້ຈັກເດືອນຈັກປີແລ້ວຕອນນີ້? 3-4 ປີແລ້ວ. ກໍຖືວ່າປະໃຫ້ຕົວເອງໂສດດົນເຕີບເນາະ. ແມ່ນ. ເປັນແນວໃດ ແບບໃນລະຫວ່າງ 3 ປີນີ້ມັນບໍ່ມີໃຜເຂົ້າມາ ຫຼືວ່າເຮົາບໍ່ເປີດໃຜເຂົ້າມາ? ກໍມີຄົນລົມຢູ່. ແຕ່ເຂົາບໍ່ຈິງໃຈຫັ້ນນະ. ເປັນແບບໃດຄືວ່າເຂົາບໍ່ຈິງໃຈ? ແບບ ເຂົາຄິດວ່າເຮົາເປັນແມ່ຮ້າງບໍ ແມ່ຮ້າງລູກຕິດໄປຊີ້ ເຂົາເລີຍບໍ່ຈິງໃຈ. ຄືຄວາມໝາຍວ່າມາຄຸຍມາຫຍອກອີ່ຫຍັງ ແມ່ນ ຊື່ໆ ມາຫຍອກ ມາລົມຊື່ກໍໄປ. ຄືທາງເຈົ້າເອງນີ້ກໍພ້ອມທີ່ຈະຈິງຈັງຢູ່ ຄັນວ່າມີຄົນ. ແມ່ນ. ໂອ້ ຕອນນີ້ນີ້ຖືວ່າໂສດສະໜິດບໍ? ແມ່ນ. ໂດຍ ອອກມາເປີດໃຈ. ແມ່ນ. ເປີດໃຈໃນມື້ນີ້ຄືມີສະເປັກຂອງໜຸ່ມໆບໍ່? ບໍ່ມີ. ສູງຂາວ ຫຼືວ່າເຕ້ຍກວ່າເຮົາກໍໄດ້ບໍ? ແບບໃດກໍໄດ້ ຂໍແຕ່ຈິງໃຈຮັກເຮົາ. ອາຍຸຈຳກັດບໍ່? ຫຼາຍກວ່າກໍໄດ້. ຄືເຈົ້າ 26 ປີເນາະ ເອົາຮອດປະມານເທົ່າໃດ? 30 ຂຶ້ນ 40 ຂຶ້ນກໍໄດ້. ຂໍແບບຜູ້ໃຫຍ່ຫັ້ນນະ. ຫຼັກໆທີ່ວ່າເຈົ້າມັກເນາະ ມັກຄົນນິໄສແບບໃດ? ໃຈດີ ອົບອຸ່ນ ເວົ້າດີເວົ້າມ່ວນ. ເປັນແບບວ່າພໍ່ຮ້າງພໍ່ໝ້າຍຄືເຮົານີ້ໄດ້ບໍ່? ໄດ້ ມີລູກຕິດ? ໄດ້. ຄືບໍ່ໄດ້ຕິແມ່ນບໍ່ ທີ່ວ່າເພິ່ນ ບໍ່ໄດ້ຕິເລີຍ. ໂດຍ ໃນໃຈເນາະ ມັກຜູ້ບ່າວທາງໃດ? ຢາກຄຸຍທາງໃດເປັນພິເສດບໍ່? ທາງໃດກໍໄດ້. ຂໍທາງໃດກໍໄດ້ ຂໍແຕ່ຮັກເຮົາ. ເນັ້ນຢ່າງດຽວນີ້ຄືວ່າ ຊິວ່າໃນຄວາມຈິງໃຈ. ແມ່ນ ຄວາມຈິງໃຈ. ໂອ້ ເວົ້າແທ້ເນາະ. ແມ່ນ. ໂດຍ ກໍເຄີຍເປີດໃຈຢູ່ບໍ່? ຍັງບໍ່ເຄີຍຈັກເທື່ອ. ອັນນີ້ເປັນຄັ້ງແລກເລີຍເນາະ? ໂດຍ ແມ່ນ ຄັ້ງແລກ. ເປັນຈັ່ງໃດ ເຫັນໃນຊ່ອງຢູທູບນີ້ ຫຼືວ່າມີໝູ່ຄູ່ແນະນຳມາ? ເຫັນໃນຊ່ອງຢູທູບແດ່ ແລ້ວກໍໝູ່ຄູ່ແນະນຳມາແດ່. ລົມອີ່ຫຼີເນາະທຸກຄົນເອີຍ ອາດຊິສັ່ນແດ່ ກ້ອງກໍໄດ້. ໝູ່ຄູ່ແນະນຳແດ່ ແລ້ວກໍເຂົ້າໄປເບິ່ງພ້ອມບໍ? ແມ່ນ. ໃຊ້ເວລາດົນບໍ່ ຈັ່ງກ້າອອກມາເປີດໃຈ? ບໍ່ດົນໃດ ບໍ່ດົນເລີຍ. ຂໍອະນຸຍາດຖາມ ຕອນນີ້ຮູ້ສຶກແນວໃດ? ຄວາມຮູ້ສຶກບໍ? ຊິວໆ ຫຼືຈັ່ງໃດ? ທຳມະດາ. ໂອ້ ບໍ່ມີການເຂີນຫຍັງດອກ. ບໍ່. ປົກກະຕິກໍມັກຖ່າຍຮູບຖ່າຍຫຍັງຢູ່? ແມ່ນ. ໂອ້ ຈັ່ງພໍຫັ້ນແຫຼະຈ້ະ. ຄົນມັກຫຼິ້ນຕິກຕັອກອີ່ຫຍັງແບບນີ້ລະ. ກໍຊິບໍ່ເຂີນກ້ອງເຂີນຫຍັງເນາະ. ບໍ່ປານໃດ ບໍ່ປານໃດ. ໂດຍ ຄືທາງເຈົ້ານີ້ເປີດໃຈຄັ້ງໃໝ່ຈັ່ງຊີ້ເນາະ ຄືຄົນທີ່ຈະເຂົ້າມານີ້ ວຽກງານນີ້ຄິດວ່າສຳຄັນບໍ່ສຳລັບເຈົ້າ? ຖາມວ່າສຳຄັນບໍ່ ກໍສຳຄັນ. ຊີວິດເນາະ ຊີວິດຄູ່ມັນກໍຕ້ອງໝັ້ນຄົງຫັ້ນເນາະ. ຢາກໄດ້ຄົນທີ່ວ່າມີວຽກມີງານເຮັດບໍ? ແມ່ນ ໝັ້ນຄົງ. ແບບວ່າຫົວໜ້າຄອບຄົວ ເອົາງ່າຍໆກັນເນາະ. ແມ່ນ ຫົວໜ້າຄອບຄົວ. ມາພາສາ ພາສາ. ແມ່ນ. ຄືສົມມຸດວ່າເຈີຄົນທີ່ໃຊ່ປຶບ ກໍພ້ອມແຕ່ງເລີຍບໍ່ ຄວາມໝາຍ? ກໍຕ້ອງເບິ່ງນິໄສເພິ່ນກ່ອນ ວ່າເຂົ້າກັນໄດ້ບໍ່ ວ່າຮັກເຮົາບໍ່ ປະມານນີ້. ຂໍອະນຸຍາດຖາມ ຕອນນີ້ເຈົ້າເຮັດວຽກຫຍັງ? ຂ້ອຍໄປໄທ. ໂດຍ. ໄປເຮັດວຽກຢູ່ໄທ. ອັນນີ້ມາພັກຜ່ອນຫຼືຈັ່ງໃດ? ມາເຮັດບັດ. ມາຕໍ່ບັດຊື່ ໆ. ແມ່ນ. ສະແດງວ່າຍັງຊິໄປຢູ່? ຍັງຊິໄປຢູ່ ເພາະວ່າຢູ່ ຢູ່ບ້ານຢູ່ບໍ່ໄດ້ ບໍ່ມີວຽກເຮັດ. ໂຕຄົນດຽວຕ້ອງຫາເງິນລ້ຽງໂຕເອງ ແລ້ວກໍສົ່ງລູກນຳ. ອໍ ລູກເພິ່ນຈັກຂວບແລ້ວຕອນນີ້? 7 ປີ 7 ປີປາຍ. ເຂົ້າໂຮງຮຽນເນາະ. ແມ່ນ. ຄ່າໃຊ້ຈ່າຍຫຼາຍບໍ່ ລູກຄົນດຽວກະ? ກະບໍ່ປານໃດ. ທຳມະດາ. ຄືເຮົາໄປເຮັດງານຢູ່ໄທນີ້ ເປັນງານປະເພດໃດ? ຮ້ານອາຫານ. ໄປເປັນອັນຫຍັງ ຕຳແໜ່ງ? ເດັກເສີບ. ໄປເຮັດແຖວໃດ ແບບບອກຄ່າວໆໄດ້ບໍ່? ບໍ່ບອກຮ້ານ ແຕ່ວ່າບອກ ໂຕເມືອງກຸງເທບນີ້ແຫຼະ. ໃຈກາງເມືອງກຸງເທບ. ກະໂອເຄຢູ່ບໍ່ ງານທີ່ວ່າເຮົາເຮັດກະ? ກະໂອເຄ ກະພໍໄດ້ ກະພໍລ້ຽງຊີວິດໂຕເອງໄດ້ ລ້ຽງລູກໄດ້. ໂດຍ ຕັດສິນໃຈໄປໄທນີ້ໄດ້ຈັກປີແລ້ວຊະ? ໄປໆມາໆໃດ໋ ກະດົນເຕີບ ໄປແລ້ວກະມາ. ຫຼືວ່າຕັ້ງແຕ່ເລີກກັນນີ້ແມ່ນໄປເລີຍບໍ່? ແມ່ນ. ເລີກກັນແລ້ວກະໄປເລີຍ. ແບບວ່າເຮົາເປັນເດັກເສີບຈັ່ງຊີ້ນະ ຊ່ວງຊິມີລູກຄ້າມາຈີບເນາະ. ມັນກະມີແຕ່ຄົນມີລູກມີເມຍເນາະ ເຮົາກະບໍ່ຄ່ອຍຢາກຫຼິ້ນນຳເພິ່ນ. ບໍ່ໄດ້ຫຼິ້ນນຳເພິ່ນເລີຍແຫຼະ ລູກຄ້າມາກະມີແຕ່ຄົນມີຄອບມີຄົວເບິດຫັ້ນນະ. ຫາກເພິ່ນກະຫຍອກ ເພິ່ນກະຫຍັງເຮົາຢູ່. ຫຍອກກະຫຍອກແບບຊັ້ນແຫຼະ. ກະຢາກໄດ້ຄົນທີ່ພ້ອມສ້າງພ້ອມສາໄປນຳກັນ. ຄັນວ່າຫຍອກກະມັນກະຄືວ່າແຫຼະ ຄຸຍໄປວັນໆເນາະ. ແມ່ນ. ຜູ້ບ່າວແຖວບ້ານແຖວຫຍັງນີ້ເດຊະ ເຮົາມາບ້ານຈັ່ງຊີ້ນີ້ ເຂົາມາຫຼິ້ນນຳບໍ່? ບໍ່ມີໃດ໋ຢູ່ບ້ານ. ເຂົາກະຮູ້ເນາະວ່າເຈົ້າໂສດ. ຮູ້. ແຖວບ້ານກະມີແຕ່ຜູ້ບ່າວໂສດເນາະ ແມ່ຮ້າງເຂົາກະບໍ່ຢາກໄດ້. ອາດຊິຕິຢູ່ຫວ່າງທີ່ວ່າເຮົາເປັນແມ່ຮ້າງ. ແມ່ນ. ເພິ່ນພັດໂສດ. ແມ່ນ. ຫາກຊິແນວຄວາມຄິດອາດຈະຕ່າງກັນເນາະ ແຕ່ລະຄົນ. ບາງທີທາງຝັ່ງໄທ ຫຼືວ່າຢູ່ຕ່າງປະເທດ ເພິ່ນອາດຈະບໍ່ໄດ້ໂຟກັສຕົງທີ່ວ່າເຮົາເປັນແມ່ຮ້າງແມ່ໝ້າຍຈັ່ງຊີ້ເນາະ. ແລະຄືເຈົ້າມາພັກຈັ່ງຊີ້ປະມານຈັກມື້ຈັ່ງໄດ້ກັບແລ້ວ? ສອງສາມທິດ. ໂອ້ ດົນຢູ່ເນາະ. ແມ່ນ. ຊ່ວງນີ້ນີ້ຖືວ່າມີເວລາຄຸຍກັບໜຸ່ມໆບໍ່? ມີຢູ່ຊ່ວງນີ້ ເນາະ. ມີຢູ່. ຖ້າກັບໄປໄທກະ ມັນກະຊິເປັນເວລາເນາະ ເຮົາເຮັດວຽກເຮັດງານ. ທິດສອງທິດກະຖືວ່າໂອເຄແລ້ວແມ່ນບໍ່? ຄັນວ່າເຈີຄົນທີ່ວ່າໃຊ້ນີ້ກະແມ່ນຈະປິດຄລິບຄຸຍກັບເພິ່ນເລີຍບໍ່ ຫຼືວ່າແນວໃດ? ປະມານ ໂດຍ ປິດຄລິບເລີຍ ເພາະເຮົາກະຕ້ອງມາຫາຄົນທີ່ ຫາຫົວໜ້າຄອບຄົວຫັ້ນນະ ວ່າຊັ້ນເນາະ. ຖ້າເຈີຄົນຈິງໃຈກະປິດເລີຍ. ຄືເຮົາເບິ່ງຄົນນີ້ປະມານຈັກເດືອນ ຈັ່ງເບິ່ງອອກວ່າຄົນນີ້ເປັນແນວໃດແນວໃດ? ຕາມທີ່ເຄີຍຄົບມາ 4-5 ເດືອນປະມານນີ້ແຫຼະ. ເບິ່ງອອກແລ້ວເນາະ. ເຜີໆກະບໍ່ຮອດຊ້ຳບໍ່ຈັກ. ໂດຍ. ທີ່ຜ່ານມາກະໄວແປັບດຽວ 2-3 ເດືອນກະຫາຍໄປແລ້ວ. ເພິ່ນຫາຍໄປເອງ. ຫາຍໄປເອງ. ສ່ວນຫຼາຍເພິ່ນຫາຍໄປບໍ່ ຫຼືວ່າເຮົາບອກເລີກເພິ່ນ? ເພິ່ນຫາຍໄປ ເທື່ອກັບບາງທີຄົນເຮົາມັນລົມກັນ ນິໄສມັນບໍ່ເຂົ້າກັນຫັ້ນນະ. ໂດຍ. ຂໍອະນຸຍາດຖາມ ເຈົ້າເປັນຄົນນິໄສປະມານໃດ? ນິໄສໃຈຮ້ອນໃຈເຢັນ? ກະບໍ່ໄດ້ໃຈເຢັນ ກະບໍ່ໄດ້ໃຈຮ້ອນ ທຳມະດາ. ຂ້ອຍເປັນຄົນເຫດຜົນຕ້ອງມາກ່ອນ. ຂ້ອຍເອົາເຫດຜົນເປັນຫຼັກ ມີຫຍັງເວົ້າກັນ. ຄັນບໍ່ມີເຫດຜົນຂ້ອຍກະບໍ່ໂອເຄ. ຂ້ອຍມັກຄົນມີເຫດຜົນ. ຄືໄປຫຼິ້ນໄປຫຍັງນີ້ອະນຸຍາດຢູ່ບໍ່? ຄັນວ່າມີແຟນ ແລະແຟນຂໍໄປຫຼິ້ນຈັ່ງຊີ້ນະ ໃຫ້ໄປຫຼິ້ນໄປຫຍັງຢູ່ບໍ່? ໃຫ້ໄປ ແຕ່ເຮົາກໍຕ້ອງເບິ່ງສະຖານທີ່. ກໍຢາກແອບຫ່ວງແດ່. ແມ່ນ. ໄປນີ້ ໄປໃຫ້ລາມາໃຫ້ຄອບ ຄືເພິ່ນວ່ານະບໍ? ແມ່ນ. ຫາກສ່ວນໂຕຂອງເຈົ້າເອງມັກໄປຫຼິ້ນຢູ່ບໍ່? ບໍ່ ຕັ້ງແຕ່ຂ້ອຍມາຂ້ອຍກໍບໍ່ໄດ້ໄປໃດ໋ ຂ້ອຍບໍ່ໄດ້ໄປໃສເລີຍ ໄປແຕ່ເຮືອນນ້າສາວ. ຄ່ຳແລ້ວກໍມາເຮືອນ. ຢູ່ຝັ່ງໄທພຸ້ນເດຊະ? ຢູ່ຝັ່ງໄທກໍບໍ່ໄດ້ໄປ ແຮ່ງບໍ່ມີເວລາເລີຍ. ແຮ່ງບໍ່ມີເວລາໄປຢູ່ໄທ. ມັນບໍ່ມີມື້ພັກເລີຍບໍ? ມັນບໍ່ມີມື້ພັກ ນອກຈາກເຮົາແບບບໍ່ໄຫວແລ້ວເຮົາກໍຂໍເພິ່ນພັກເອງ. ເຮັດງານແບບຮ້ອຍເລີຍເນາະ. ແມ່ນ. ຄັນເວລາເຂົ້າງານເນາະ ສົມມຸດວ່າເຮົາກັບໄປຝັ່ງໄທແລ້ວນີ້ ເຮົາເຂົ້າງານຈັກໂມງຫາຈັກໂມງຈັ່ງໄດ້ເລີກ? ໂອ້ ຂ້ອຍ ມັນເປັນຮ້ານອາຫານ ເຂົ້າງານປະມານບ່າຍ ເລີກກໍປະມານທ່ຽງຄືນ. າງກາຍນີ້ຖືວ່າ ຫາກຍັງໄຫວເນາະ ກໍຍັງສູ້ເນາະ. ໄດ້. ແຕ່ທີນີ້ຄິດວ່າຄັນໄປເຮັດງານແລ້ວ ຊິມີເວລາໃຫ້ເພິ່ນຢູ່ບໍ່? ມີເວລາກໍຊິແບ່ງມາ ແບ່ງມາຄຸຍ. ເອົາ ແບບຄົນສຳຄັນຫັ້ນແຫຼະເນາະ. ແຕ່ທີນີ້ໃນໄລຍະເວລາທີ່ວ່າເຮົາພັກຜ່ອນຢູ່ບ້ານເນາະ ເພິ່ນເຫັນຄລິບປະມານນີ້ນະ ແລ້ວເພິ່ນຢາກມາເບິ່ງຕົວຈິງຈັ່ງຊີ້ ໄດ້ ມາໄດ້. ອໍ ບໍ່ມີບັນຫາ ມາໄດ້. ເພາະວ່າຊ່ວງນີ້ກໍຢູ່ບ້ານ ຍັງບໍ່ໄດ້ໄປໄທເນາະ. ສາມາດມາຫາໄດ້ຢູ່ໃສ? ຢູ່ເຮືອນເລີຍ. ອະນຸຍາດເລີຍແມ່ນບໍ່? ມາໄດ້. ບໍ່ໄດ້ຕິດເລີຍ. ໂດຍ ຄັນວ່າເພິ່ນບໍ່ສະດວກມາ ນັດເຈີຢູ່ເມືອງໄທກໍໄດ້ອີກ. ເມືອງໄທກໍຕ້ອງເບິ່ງວັນຢຸດ ແບບຊີ້ ວ່າເຮົາສະດວກບໍ່ ປະມານນີ້. ຄັນຢຸດກໍລາຍຈ່າຍກໍຕ້ອງໄດ້ຖືກຫັກບໍ່? ແມ່ນ. ຖືກຫັກ. ມື້ໜຶ່ງນີ້ປະມານເທົ່າໃດ? ສົມມຸດວ່າເຮົາຂາດປຶບ 500. ກໍຊິຂາດລາຍໄດ້ໄປແລ້ວ 500 ແມ່ນບໍ່? ແມ່ນ. ອັນນີ້ກໍຄ່ອຍວ່າກັນອີກທີຫຼັງເນາະ. ແມ່ນ. ໂດຍ ກັບມາທີ່ຄອບຄົວເຮືອນຊານບັດນີ້ເນາະ ປັດຈຸບັນນີ້ເຈົ້າອາໄສຢູ່ກັບໃຜ? ຢູ່ນຳຍ່າ. ຕັ້ງແຕ່ເກີດວ່າຊັ້ນ ຢູ່ນຳຍ່າ ບໍ່ໄດ້ຢູ່ກັບພໍ່ກັບແມ່. ແບບວ່າແນວໃດ? ພໍ່ແມ່ແຍກທາງກັນ. ໂດຍ ຄືເຈົ້າຢູ່ກັບຍ່າເປັນຫຼັກບໍ່? ແມ່ນ. ຫາກເລື່ອງແບບວ່າດູແລເນາະ ຢູ່ໃນຄວາມດູແລນີ້ ຂອງພໍ່ບໍ່ ຫຼືຂອງແມ່? ຂອງຍ່າ. ອໍ ພໍ່ແມ່ນີ້ເພິ່ນບໍ່ກ່ຽວ ເພາະວ່າເພິ່ນມີຄອບຄົວໃໝ່ແລ້ວ ກໍບໍ່ຢາກໄປຫຍຸ້ງກ່ຽວກັບເພິ່ນ. ມີຫຍັງນີ້ແມ່ນຕ້ອງໄດ້ຜ່ານຍ່າ. ແມ່ນ ແລ້ວ. ແມ່ນ. ຄັນເລື່ອງແບບວ່າສ້າງຄູ່ ຫຼືວ່າສ້າງຄອບຄົວນີ້ກໍແມ່ນປຶກສາຍ່າແລ້ວແມ່ນແລ້ວບໍ່? ແມ່ນ. ໂອ້ ໂດຍ ເພິ່ນຈະ ບໍ່ແມ່ນເພິ່ນແຍກທາງກັນແບບຕັ້ງແຕ່ຍັງນ້ອຍບໍ່ ຫຼືວ່າ? ແມ່ນ ຕັ້ງແຕ່ຍັງນ້ອຍ. ແຕ່ຂ້ອຍກໍຕັ້ງແຕ່ຈຳບໍ່ໄດ້ ຂ້ອຍກໍຈຳບໍ່ໄດ້. ປ້າ ເຈົ້າບໍ່ໄດ້ອັນນັ້ນບໍ່? ຫຶ? ບໍ່ໄດ້ເຂົ້າໂຮງຮຽນບໍ່? ຂ້ອຍຈົບ ມ.2. ອ່ານອອກຂຽນໄດ້ເນາະ. ແມ່ນ. ລາວໄທ ໄດ້ ຮຽບຮ້ອຍ. ເປັນແນວໃດຄືວ່າອອກກາງຄັນ ມ.2 ຕອນນັ້ນ? ຢາກຫາເງິນ. ໃນຄວາມຄິດຫະ? ແມ່ນ ຢາກຫາເງິນ ເພາະວ່າເຮົາບໍ່ມີພໍ່ມີແມ່ຊັບພອດເນາະ ແລ້ວກໍຕ້ອງຢາກຫາເງິນ ຢາກໄດ້ນັ້ນຢາກນີ້ກໍຂ້ອຍກໍຫາເງິນຊື້ເອງ ບືນດ້ວຍຕົນເອງ ບໍ່ຂໍເງິນເພິ່ນ. ໃນຄວາມຄິດຕອນນັ້ນ. ແມ່ນ. ແລ້ວກໍເລີຍຕັດສິນໃຈອອກປຶບເລີຍ. ແມ່ນ. ໂອ້ ປິດເທີມປຸບກໍເລີຍໄປ ໄປເລີຍ ໄປກັບນ້າສາວ. ໂດຍ ສະແດງວ່າເລີ່ມເຮັດວຽກຕັ້ງແຕ່ອາຍຸປະມານ 10 ປາຍປີ 14. ສູ້ຊົນເນາະ. 13 14 ປະມານນີ້. ແລະ ຄົນທີ່ວ່າເລີກລາກັນໄປນີ້ເປັນຮັກຄັ້ງແລກບໍ່ລະ? ແມ່ນ ຄັ້ງແລກ ພໍ່ຂອງລູກ. ກະຢູ່ກິນນຳກັນກະບໍ່ດົນປານໃດເນາະ. ຢູ່ນຳກັນປະມານ 2 ປີ. ກະໄດ້ຕົບໄດ້ແຕ່ງ 2-3 ປີປະມານນີ້ແຫຼະ. ໄດ້ຕົບໄດ້ແຕ່ງກັນຈຸບເຈືອບໍ່? ໂດຍ ແມ່ນ ໄດ້ແຕ່ງ. ຄືເຮົາເວົ້າເຖິງເພິ່ນໄດ້ບໍ່ ຫຼືວ່າບໍ່ໄດ້? ບໍ່ຢາກ. ໂອເຄ ບໍ່ໄດ້ ບໍ່ຢາກ ເວົ້າຄວາມເກົ່າເນາະ. ມີແຕ່ວ່າ ຄັນວ່າຄ້າງຄາໃຈເນາະ ມີແຕ່ແນະນຳໃຫ້ຖາມເພິ່ນຫຼັງໄມສ່ວນໂຕກໍໄດ້ເນາະ. ໂດຍ. ຄັນວ່າອອກສື່ຢ້ານວ່າເພິ່ນບໍ່ສະດວກ. ບາງຄົນກໍອາດຈະຢາກຮູ້ຫັ້ນແຫຼະວ່າເປັນຫຍັງຄືເລີກກັນຈັ່ງຊີ້ນະ ກໍເລີຍຖາມເຜື່ອໄວ້. ດ້ວຍຄວາມບໍ່ເຂົ້າໃຈຫັ້ນແຫຼະ ຄັນເວົ້າເນາະ ຄອບຄົວດ້ວຍຄວາມບໍ່ເຂົ້າໃຈກັນນີ້ແຫຼະ ຫຼັກໆ. ແລະຖານະຄອບຄົວເຈົ້ານີ້ເປັນປະມານໃດ? ລ່ຳລວຍ ປານກາງ ທຸກຍາກ? ທຳມະດາ. ກໍເຮັດໄຮ່ເຮັດນາຢູ່ບໍ່? ເຮັດ. ທາງເຈົ້າກໍເຮັດບໍ່? ເຮັດ. ຄືເຮັດນາແຕ່ລະປີນີ້ໄດ້ປະມານຈັກສອບ? ໂຕນີ້ຂ້ອຍບໍ່ຮູ້ ເພາະວ່າຂ້ອຍໄປໄທ ຂ້ອຍບໍ່ຄ່ອຍໄດ້ວົນກັບເພິ່ນ ຄືແບບໃຊ້ຊີວິດຄົນດຽວ ຫາເງິນຄົນດຽວ ເພິ່ງໂຕເອງ ອີ່ຫຍັງປະມານນີ້ນະ ສູ້ຄົນດຽວ. ບໍ່ ອັນນີ້ກໍຂອງມີແຕ່ນ້າສາວເຮັດ. ຂອງເພິ່ນເນາະ. ໂດຍ ແມ່ນ. ບັດລູກເຮົານີ້ຢູ່ນຳໃຜເວລາເຮົາໄປຫາເງິນ? ຢູ່ນຳຍ່າ ເພິ່ນຢູ່ນຳຍ່າຕັ້ງແຕ່ເກີດ. ຢູ່ເຮືອນນີ້ຈັກຄົນຕອນນີ້? ໂອ້ ຫຼາຍຄົນ 15 ຄົນ. ໃນອະນາຄົດເນາະ ສົມມຸດວ່າເຮົາສ້າງຄອບຄົວຫຍັງຊີ້ນະ ຢາກໃຫ້ເພິ່ນມາຢູ່ນຳ ຫຼືວ່າຢາກໄປຢູ່ນຳເພິ່ນ? ແບບໃດກໍໄດ້ ເອົາທີ່ເພິ່ນສະດວກ. ຄັນເພິ່ນມາຂໍໄປຢູ່ນຳນີ້ກະສະແດງວ່າໄປໄດ້. ໄປໄດ້. ໃກ້ໄກໄປໄດ້ເບິດ. ໄປໄດ້. ໂອ້ ລູກນີ້ຄິດວ່າຈະເອົາໄປນຳບໍ່? ຖ້າວ່າສ້າງຄອບຄົວ. ບໍ່ໄດ້ເອົາໄປ. ເພິ່ນກະຕິດເຮົາຢູ່ບໍ່? ຕິດ ເພິ່ນກະມາ. ເພິ່ນກະມາ. ຢ້ານວ່າມີລູກຕິດ ແຕ່ວ່າລູກບໍ່ຕິດນະ. ບໍ່ ເພິ່ນກະມາ. ເພິ່ນກະຮູ້ຢູ່ເນາະ. ຮູ້. ໄປຢູ່ນຳໄດ້. ເລື່ອງວຽກເຮືອນວຽກຊານນີ້ ເຮັດເປັນເບິດບໍ່? ເປັນ. ໄດ້ເບິດ. ໄດ້. ກັບຄົງກັບເຂົ້າ. ໄດ້. ຖືວ່າພ້ອມເປັນແມ່ສີ່ເຮືອນແລ້ວ. ໂດຍ ເວລາທີ່ເຮົາຢູ່ບ້ານຈັ່ງຊີ້ເນາະ ຄັນເພິ່ນທັກມານີ້ ຊ່ວງໃດແດ່ທີ່ວ່າເຮົາສະດວກ ພ້ອມຮັບສາຍ ພ້ອມຄຸຍຫຍັງຊີ້? ກະຊິເປັນຕອນທ່ຽງກັບຕອນແລງ ສອງຢ່າງ. ເດິກສຸດນີ້ນອນປະມານຈັກໂມງ? 7-8 ໂມງ. ບ້ານເຮົາກະປະມານ 8 ໂມງ 9 ໂມງກະສຸດໆແລ້ວ. ສະແດງວ່າຄຸຍໄດ້ປະມານນັ້ນແມ່ນຕ້ອງໄດ້ນອນ. ແມ່ນ. ຫຼືວ່າພິເສດບໍ່? ສົມມຸດວ່າຄຸຍຖືກໃຈກະຊິເດິກເຕີບບໍ່? ກະຊິໄດ້ຢູ່. ໂດຍ ຖາມເຜື່ອໄວ້ເນາະ ຢ້ານວ່າໂທມາລົບກວນ ປະມານນີ້. ຄັກ ກ້າຮັບສາຍ ກ້າເປີດກ້ອງຢູ່ຕິ? ໄດ້. ເພາະວ່າແຫຼະ ເປັນຄົນມັກຄົນມີເຫດຜົນ ເຮົາຄາວຽກກະວ່າຄາວຽກເນາະ ເຮົາວ່າງເຮົາກະມາຄຸຍອີ່ຫຍັງປະມານ. ສະໄຕນີ້ແບບເປັນຄົນຕົງໆບໍ່? ແມ່ນ. ເຈົ້າຫັ້ນນະ. ມີຫຍັງໃຫ້ຄຸຍກັນ ບໍ່ມັກໝ່ອງໃດໃຫ້ບອກ ປະມານ. ຂ້ອຍກະເປັນຄົນປະມານນັ້ນ ຂ້ອຍບໍ່ມັກໝ່ອງນີ້ ຂ້ອຍກະຊິບອກຫັ້ນນະ. ໂດຍ ກະຊິແບບຕົງໄປຕົງມາ. ແມ່ນ. ເບິ່ງເພິ່ນກະຄືແບບນິ່ງໆເນາະ ເປັນຄົນນິ່ງໆ ແບບເວົ້າປຶບຄຳໃດຄຳນັ້ນ ເບິ່ງຊົງ. ແມ່ນ. ຫາກແຕ່ກະບໍ່ຮູ້ດອກເນາະ ມີແຕ່ວ່າສຶກສາດູໃຈກັນອີກເພີ່ມເຕີມ. ແມ່ນ. ຄືມີຊ່ອງທາງຕິດຕໍ່ໃຫ້ໜຸ່ມໆຂອງເຮົາຢູ່ບໍ່? ມີລາຍ. ເປັນລາຍ. ເຟສມີບໍ່? ເຟສບຸກມັນຖືກລະງັບໄປ ຍັງບໍ່ໄດ້ຕັ້ງໃໝ່. ໂອເຄ ຄັນວ່າເພິ່ນຂໍມາແມ່ນແຈກເປັນລາຍ. ແມ່ນ. ເບີວັອດແອັບກະມີບໍ່? ບໍ່ໄດ້ຫຼິ້ນ ວັອດແອັບ ວີແຊັດບໍ່ໄດ້ຫຼິ້ນ. ຄືລາຍນີ້ແມ່ນເອົາຮູບຂອງເຮົາຂຶ້ນເອງບໍ່ ຫຼືວ່າແນວໃດ? ແມ່ນ ຂອງເຮົາ. ໂດຍ ກະຊິສະດວກທາງດຽວກະຄືລາຍແມ່ນບໍ່? ແມ່ນ. ໂທມາໄດ້ໃນຊ່ວງເວລາທີ່ວ່າເພິ່ນບອກຕາມນັ້ນ ເປັນຊ່ວງທ່ຽງ ຫຼືວ່າຊ່ວງແລງແມ່ນໂອເຄເນາະ. ແມ່ນ. ຄືຢູ່ບ້ານຢູ່ຫຍັງຈັ່ງຊີ້ ປັດຈຸບັນນີ້ນະ ແບບມ່ວນບໍ່ ຫຼືວ່າເຫງົາ? ມັນທຳມະດາ. ທຳມະດາ. ທຳມະດາ ເພາະວ່າຂ້ອຍບໍ່ໄດ້ມັກໄປຫຼິ້ນອີ່ຫຍັງຂະໜາດນັ້ນ. ໂດຍ. ເລີຍທຳມະດາ. ຫາກຜູ້ຊາຍທີ່ວ່າໄປຫຼິ້ນໄປຫຍັງນີ້ ຄືທາງເຈົ້າກະໂອເຄຢູ່? ກະຕ້ອງເບິ່ງ. ໄປໄດ້ ແຕ່ບໍ່ໄດ້ວ່າຊິແບບຊິໄປຕະຫຼອດກະບໍ່ໄດ້ເນາະ ເຮົາມີຄອບມີຄົວ ເຮົາກະຕ້ອງເບິ່ງການເຂົ້າສັງຄົມ. ໂດຍ ສູບຢາ ສູບບຸຫຼີ່ຫຍັງນີ້ຈັ່ງຊີ້ ຮັບໄດ້ບໍ່? ຖ້າສ່ວນໂຕກະບໍ່ມັກແຫຼະ ແຕ່ຖ້າເພິ່ນເຈີຄົນສູບອີ່ຫຼີກະຕ້ອງແບບສູບແລ້ວຈຶ່ງມາແບບນັ້ນ. ຄວາມໝາຍບໍ່ມັກກິ່ນມັນ. ແມ່ນ. ແຕ່ບໍ່ໄດ້ເຖິງຂັ້ນວ່າແພ້ບໍ່? ບໍ່ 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 ບໍ່ມັກ. ກະໄປສູບໄກໆ ແລ້ວກະຈັ່ງມາກະໄດ້. ກະໄດ້. ມີໜວດມີເຄົາໂອເຄບໍ່? ໄດ້ ບໍ່ຕິດ. ບໍ່ຕິດ. ປະມານນັ້ນ. ຂໍອະນຸຍາດຖາມ ແບບເຮົາມີໂລກປະຈຳໂຕບໍ່? ບໍ່ມີ. ແຂງແຮງ. ໂດຍ. ປົກກະຕິ. ຄືໃນໃຈ ຖາມແບບຕົງໆເດີ ເຮົາແບບອາຍຸ 26 ປີເນາະ ຄືເຮົາເລີ່ມເປີດໃຈຕອນນີ້ ແລ້ວມັນມີຄົນທີ່ເຂົ້າມາ ແລ້ວມັນໃຊ້ ເຮົາຮູ້ສຶກດີກັບເພິ່ນ ເພິ່ນຮູ້ສຶກດີກັບເຈົ້າຈັ່ງຊີ້ນະ ຄິດວ່າຈະແບບວ່າຕົກລົງປົງໃຈສ້າງຄອບຄົວອີກເທື່ອໜຶ່ງ ຕອນອາຍຸຈັກປີ? ໜ້າຈະ 28. ໜ້າຈະ 28 ປະມານນີ້ແຫຼະ 27 28 ນີ້ແຫຼະ. ໂອ້ ກະບໍ່ດົນເນາະ. ເພາະວ່າມັນອາຍຸ 30 ມັນກະຫຼາຍແລ້ວໃດ໋ ເພື່ອທີ່ເຮົາຊິໃຊ້ຊີວິດ. ຂູ່ກັນອີກ. ຮາກຫຍ້າເພິ່ນກະບໍ່ໄດ້ວ່າບໍ່ ທີ່ວ່າເຮົາຈະມາເປີດໃຈຫາ ບໍ່ ເພິ່ນບໍ່ໄດ້ວ່າ ເພິ່ນກະແລ້ວແຕ່ເຮົາເລີຍ. ເພິ່ນກະເປັນຫ່ວງຫັ້ນແຫຼະ ຂ້ອຍໂຕຜູ້ດຽວ ກະສ່ຳບໍ່ມີພໍ່ບໍ່ມີແມ່ ເພິ່ນກະຢາກໃຫ້ໄດ້ຫົວໜ້າຄອບຄົວທີ່ເບິ່ງແຍງເຮົາໄດ້. ຫາກເລື່ອງອາຍຸນີ້ ເຈົ້າບໍ່ໄດ້ຕິແທ້ໆ ບໍ່ໄດ້ຕິເລີຍ. ອໍ ຊິວ່າໃດ ສ່ວນໃຫຍ່ກໍຊິມີ 40 50 ເນາະ ຫຼືວ່າ 60 ກໍມີ FC ຂອງເຮົາຫັ້ນນະ ບາງຄົນກໍເພິ່ນອາຍຸຫຼາຍ ແຕ່ວ່າເພິ່ນກໍຍັງດູດີ. ແລ້ວກໍເລີຍຖາມເຈົ້າໄວ້ວ່າແບບ ຄິດວ່າຈະຮັບໄດ້ແທ້ໆບໍ່ຫັ້ນນະ? ຮັບໄດ້. ອ້າຍເອື້ອຍນ້ອງ ຫຼືວ່າຍ່າເພິ່ນນີ້ຖືວ່າບໍ່ມີບັນຫາຢູ່ແລ້ວ? ບໍ່ມີ. ສະແດງວ່າຄັນເຈົ້າມັກກໍແມ່ນ ກໍແລ້ວບໍ? ແມ່ນ ມັກແລ້ວກໍແລ້ວ. ໂອ້ ລົມມາເລີຍ ລົມແດ່ລົມວ່າທຸກຄົນເອີຍ ຢູ່ແຄມຫຍັງ ແຄມໄຮ່ນາ. ໂອເຄເນາະທຸກຄົນ ສຸດທ້າຍນີ້ມີຫຍັງຢາກຝາກເຖິງຜູ້ບ່າວທີ່ວ່າເພິ່ນຊິເຂົ້າມາຄຸຍນຳເຮົາບໍ່? ຖ້າຜູ້ບ່າວຊິເຂົ້າມາກໍຂໍຄົນຈິງໃຈ ອົບອຸ່ນ ໃຈດີ ອາຍຸບໍ່ກ່ຽວ ແບບໃດກໍໄດ້ເບິດ ຂໍແຕ່ຮັກຈິງກໍພໍ. ໂດຍ ເບິດເທົ່ານີ້ເນາະ ກໍມີແຕ່ຊິໄດ້ຂໍໂຕໂຈະໄວ້ກ່ອນເນາະ ເພາະວ່າລົມແຮງ ທຸກຄົນຍັງບໍ່ໄຫວ ເພິ່ນກໍຄືຊິໜາວເຕີບແມ່ນບໍ່? ໂດຍ ຄັນວ່າເພິ່ນທັກມາກໍແນວໃດກໍຢ່າລືມຕອບເພິ່ນແດ່ເດີ ໂດຍ ພິຈາລະນາເພິ່ນແດ່ເນາະ ຄັນວ່າມັກຫຼືບໍ່ມັກແມ່ນບອກໄປຕົງໆເລີຍກໍໄດ້. ແມ່ນ. ໂອເຄ ສຳລັບຄລິບນີ້ ສາວບຸນປຽງ ແລະກະສາວ ສາວແຫຼ ສາວແຫຼ ຂໍໂຕໂຈະໄວ້ກ່ອນ ສະບາຍດີ. ສະບາຍ.